ຊາຍປະສົມກັບກິລາ ແຕ່ສຳລັບຊູຊີແມ່ນ ລ້ວນໆເນາະ ດີສກາດລ້ວນໆເນາະ ຖືວ່າປະສົບຜົນສຳເລັດໄປແລ້ວ80%ເນາະ ຕຽມອອກໄປໃຫ້ບັນດາໝູ່ເພື່ອນ ຫຼືວ່າຄົນທີ່ຮັກແພງ ຫຼືວ່າກຸ່ມຮັກສາສຸຂະພາບ ຊູຊີຈະເອົາອອກໄປຫານຳຫາ ມອບສຸຂະພາບດີໆໃຫ້ແກ່ໝູ່ເພື່ອນນ້ອງນຸ່ງຕ່າງໆ ແລະ ຄົນທີ່ຮັກແພງເນາະ ຫຼືວ່າທ່ານໃດເນາະ ສົນໃຈເນາະ ຢາກເອີ້ນຊູຊີໄປປັ່ນຮອດສະຖານທີ່ຈັດງານ ຫຼືວ່າງານປາຕີ້ນ້ອຍໆ ຫຼືວ່າຄອບຄົວໝູ່ກອງເນາະ ເພື່ອສຸຂະພາບເນາະ ຊູຊີກໍຈະອອກໄປ ຖ້າວ່າຮ່າງກາຍຊູຊີແຂງແຮງເນາະ ຫຼືວ່າທ່ານໃດສົນໃຈເນາະ ໝູ່ກອງເນາະ ຢາກມາເຮືອນ ຢາກມາຊິມ ມາດື່ມ ມາຫາສຳຜັດວິທີປູກ ວິທີປັ່ນ ຫຼືວ່າວິທີຕ່າງໆເນາະ ກໍສາມາດເຂົ້າມາຫາຊູຊີໄດ້ເນາະ ຊູຊີກໍຈະບໍ່ໄດ້ໄປໃສເນາະ ແຕ່ບໍ່ໄດ້ໄປໃສ ກໍຢູ່ເຮືອນກໍເຮັດໂຕຄືແບບ ໂອ້ ມີຄວາມສຸກທີ່ສຸດເລີຍເນາະ ຊູຊີດຽວນີ້ຊຸມື້ນີ້ຢູ່ເຮືອນເນາະ ບໍ່ໄດ້ໄປໃສເນາະ ໄກສຸດກໍມີແຕ່ຂີ່ລົດຖີບອ້ອມໆແອ້ມໆແຖວນີ້ເນາະ ໂອເຄ ເວົ້າຫຼາຍກະຢາຍຫ່າງ ດຽວຊູຊີຈະປັ່ນແລ້ວເນາະ ໃຫ້ຄອບຄົວກິນເນາະ ໃຫ້ນ້ອງຊາຍກັບແມ່ ແລ້ວກໍໂຕເອງກິນເນາະ ຫຼັງຈາກທີ່ສຸດສິ້ນຈາກການດູແລລູກເຕົ້າ ເຮັດຢູ່ເຮັດກິນແລ້ວຮຽບຮ້ອຍແລ້ວເນາະ ເຄື່ອງປັ່ນນີ້ກໍສາມາດສັ່ງໄດ້ເນາະ ເຄື່ອງປັ່ນຂອງເຮົາກໍຈະເປັນເຄື່ອງປັ່ນສະກັດເຢັນຮອບຕ່ຳທີ່ສຸດເນາະ ແລ້ວເອນຊາຍຂອງເຮົາມັນກໍຈະໄດ້ດີເນາະ ປັ່ນເບື້ອງນີ້ບໍ່ໄດ້ ເພາະເບື້ອງນີ້ກຳລັງມີບັນຫາເນາະ ງານເນາະ ຄວາມສຸກຂອງໄປກຳລັງເນາະ ຄ່ອຍເຮັດ ບໍ່ໄດ້ໃຈຮ້ອນ ບໍ່ໄດ້ຮີບຮ້ອນໄປໃສເນາະ ສາມາດອອກໄປໄດ້ເນາະ ຊ່ວງນີ້ເປັນຊ່ວງປີໃໝ່ຄຣິສມາດເນາະ ຊູຊີກໍຈະອອກໄປຫາເນາະ ດາຄືກັນເດີ ຄິດຮອດດາ ຢາກໄປປັ່ນໃຫ້ດາກິນເດີ ວັນເກີດ ແຮັບປີເບີດເດເດີ ປະມານນີ້ດາເດີ ຂໍໃຫ້ດາມີຄວາມສຸກ ປະສົບຜົນສຳເລັດເນາະ ຄວາມສຸກທີ່ສຳຄັນທີ່ສຸດເນາະ. ມື້ໃດພວກດາພ້ອມລະບອກເດີ ຊິອອກໄປປັ່ນໃຫ້ເດີ. ແຕ່ວ່າບິສກັດຂອງເຮົາບໍ່ໄດ້ມີຫຼາຍເນາະ ຊ່ວງນີ້ກະຊິແມ່ນໝ່ອງອາທິດດຽວເນາະ ເບິດແລ້ວ ຊິເບິດແລ້ວເນາະ. ມື້ນີ້ກະມີເຈ້ໜຶ່ງເພິ່ນສັ່ງເນາະ ເພິ່ນກິນແລ້ວເພິ່ນມີສຸຂະພາບເນາະ ເພິ່ນສັ່ງມື້ນີ້ 20 ກະປຸກເນາະ 20 ຄລາສເນາະ. ເພິ່ນສັ່ງກ່ອນນຳໄດ້ ເພິ່ນກະຊິເນາະ ແຕ່ວ່າຫຼັງຈາກທີ່ເພິ່ນອັນນັ້ນແລ້ວ ເພິ່ນກະສັ່ງຕື່ມອີກເນາະ ເພິ່ນຂໍ 20 ເນາະ. ແຕ່ຊູຊີກະກຳລັງພະຍາຍາມເນາະ ພະຍາຍາມປັບປຸງ ພະຍາຍາມເຮັດໃຫ້ມັນໄດ້ຫຼາຍທີ່ສຸດເນາະ ຈຶ່ງສາມາດອອກໄປຫາໝູ່ກອງໄດ້ເນາະ. ແລ້ວມື້ວານນີ້ສ່ຽວເນາະ ສ່ຽວອີກແລ້ວເນາະ ຖາມວ່າຈາກຕັ້ງແຕ່ເລີ່ມຕົ້ນຊູຊີເຮັດໂຕນີ້ມາເນາະ. ນ້ຳກໍກຳລັງອອກມາເນາະ. ມັນເລີ່ມຫຼາຍແລ້ວ ມັນຈະເລີ່ມແໜ້ນ. ຊິບໍ່ມີແຮງນະ ແຮງກໍບໍ່ຄ່ອຍມີເນາະ ເພາະວ່າມັນອາກາດໜາວແລ້ວ ມັນປວດທ້ອງເນາະ ໄດ້ແຕ່ໃຊ້ແຕ່ເບື້ອງຊ້າຍເບື້ອງຂວາ. ປັ່ນໃຫ້ຕົວເອງກິນກ່ອນ ກ່ອນອື່ນໝົດເນາະ. ຖ້າຜູ້ໃດບໍ່ມີເຄື່ອງປັ່ນກໍສາມາດສັ່ງໄດ້ເນາະ ຊູຊີກໍຈະປັ່ນໄປເນາະ ກໍຄືເປັນຈອກໜຶ່ງຈັ່ງຊີ້ເນາະ ຈອກ 50 ບາດເນາະ ຈັດສົ່ງເນາະ ສົ່ງເນາະ ເອົາ 10 ຈອກຂຶ້ນໄປສົ່ງໄປທົ່ວປະເທດເນາະ. ໄດ້ຮອດ 30 ຊີຊີນີ້ນະ. ອງເປັນກອງສຸຂະພາບກໍສາມາດເປີດຊູຊີບໄປໄດ້. ມັນໄດ້ຄາເຟ ໂອ້ ຍ່າງເນາະ ອັນນີ້ປະມານໂລໜຶ່ງເນາະ ຜັກປະມານໂລໜຶ່ງແລ້ວ ດຽວໃຫ້ມັນຂະໜາດໂລເຄິ່ງຊະ. ສ່ຳນີ້ກໍເມື່ອຍແລ້ວເດ້ນີ້ນະ ຊູຊີບກໍໄດ້ ຫາຍໃຈຫອບໆແລ້ວ. ນ້ຳໄຫຼອອກມາຕາມ ນ້ຳໄຫຼອອກມາຕາມ ໂອ້ໂຫ ຈອກສ່ຳນີ້ເທົ່າກັບຜັກກິໂລເຄິ່ງເນາະ ສ່ຳນີ້ເນາະ ຢູ່ປະມານ ຄືຊິແມ່ນປະມານເຄິ່ງຂີດຕົວນີ້ເນາະ ຈະໄດ້ຜັກ ຈະໄດ້ນ້ຳຈອກສ່ຳນີ້ເນາະ ແລ້ວນ້ຳຈອກສ່ຳນີ້ 30 ຊີຊີ ເທົ່າກັບຜັກກິໂລເຄິ່ງ ສານອາຫານນີ້ມີຄົບພຽບ ທຽບເທົ່າກັບແຄວຊຽມ ຫຼືວ່າກະດູກເນາະ ເພີ່ມກະດູກໃຫ້ເຮົາເນາະ 11 ເທົ່າເນາະ ເພີ່ມເລື່ອງວິຕາມິນດີ ວິຕາມິນຫຼາຍໆເລື່ອງເນາະ ແລ້ວກໍຈະມີຄລໍໂຣຟິນ 70 ເປີເຊັນເນາະ ໂດຍສະເພາະຄົນທີ່ເປັນມະເຮັງເນາະ ຕ້ອງການທີ່ສຸດຄລໍໂຣຟິນເນາະ ເພາະຄລໍໂຣຟິນນີ້ສາມາດເຮັດໃຫ້ເຮົາມີອອກຊີເຈນໃນຮ່າງກາຍ ໃນເມື່ອອອກຊີເຈນໃນຮ່າງກາຍເຮົາມີເນາະ ມະເຮັງມັນຈະບໍ່ມັກອອກຊີເຈນ ສະນັ້ນຕົວນີ້ຊ່ອຍໄດ້ຫຼາຍທີ່ສຸດເນາະ ເບົາຫວອກ ເບົາຫວານ ຄວາມດັນ ຕັນໂຊກນີ້ຊ່ອຍໄດ້ເລີຍເນາະ ດຽວຂອບຄຸນກັນເດີ. ສຸດຍອດ ໂອເຄ ດຽວຈັ່ງໃດຊູຊີຊິອັບເດດໃຫ້ອີກເນາະ ເພາະວ່າມີຫຼາຍ ໄລຍະໜຶ່ງ ໄລຍະຫຼັງໆນີ້ຈະມີນ້ອງຮັກມາ ອ້າຍຮັກມາເນາະ ຫຼາຍໆຄົນເນາະ ມາຂໍເຂົ້າມາຊິມຫຼາຍ ແຕ່ຊູຊີບໍ່ໄດ້ລົງເຟສເນາະ ເພາະມັນຮູບມັນຫຼາຍ ອັບເດດ ເພາະຄົນເຮົາຊຸມື້ນີ້ເນາະ ຕ້ອງການສຸຂະພາບຫຼາຍເນາະ ປ້ອງກັນເນາະ ໝົດຍຸກແລ້ວທີ່ເຮົາຈະມາທຳລາຍສຸຂະພາບເນາະ. ສະນັ້ນຮັກຕົວເອງເນາະ ໃຫ້ມາຮັກສາສຸຂະພາບນຳກັນເນາະ ໝົດຍຸກແລ້ວເນາະທີ່ຈະທຳລາຍເນາະ ເພາະຮ່າງກາຍ ຫຼືວ່າເຂົາເອີ້ນວ່າຂັນທັງຫ້ານີ້ບໍ່ແມ່ນຂອງເຮົາເນາະ ສະນັ້ນເຮົາຕ້ອງໄດ້ແພງເພິ່ນໄວ້ແດ່ເນາະ ສິ່ງທີ່ເປັນຂອງເຮົາກໍຄືມີແຕ່ຈິດວິນຍານ ແລະ ກໍຈິດໃຈເນາະ ສະນັ້ນຈິດວິນຍານ ແລະ ຈິດໃຈສຳຄັນທີ່ສຸດເນາະ ຖ້າຈິດວິນຍານຈິດໃຈຂອງເຮົາລະຫຼວມໄປແລ້ວເນາະ ທຸກສິ່ງທຸກຢ່າງກໍບໍ່ສາມາດເປັນມະນຸດໄດ້. ໂອເຄ ເວົ້າຫຼາຍກະຍາຍຫ່າງ ດຽວຊຸດໜ້າຊູຊີມີອັນໃດດີໆ ດຽວຊູຊີຊິອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ ຫຼືວ່າທ່ານໃດສົນໃຈຢາກຮູ້ກ່ຽວກັບຫຍັງກໍສາມາດຄອມເມັນມາໄດ້ເລີຍເນາະ ຊູຊີກໍຈະແບ່ງປັນ ເພາະຊູຊີສຶກສາເລື່ອງຫຼາຍໆດ້ານເນາະ ກ່ຽວກັບສຸຂະພາບ ດ້ານວິໄສທັດ ດ້ານແນວຄິດ ດ້ານການວາງແຜນຊີວິດ ດ້ານການໃຊ້ຊີວິດເນາະ ມານີ້ຕັ້ງແຕ່ຊູຊີເປັນມະເຮັງມາເນາະ ປົງວາງເນາະ ຈາກຄົນທີ່ວ່າອາລົມຮ້ອນເນາະ ຈັ່ງຊີ້ ຫຼາຍໆອັນຫຼາຍໆແນວເນາະ ກາຍເປັນຄົນທີ່ວ່າສະຫງົບ ເປັນຄົນທີ່ວ່າຊີບພະຈອນລົງເທົ້າ ຫຼືວ່າຂີ້ແມງວັນຢູ່ໃນຕີນເນາະ ຈະໄປຕະຫຼອດ ຢູ່ເຮືອນບໍ່ເປັນ ແຕ່ດຽວນີ້ເນາະ ຮູ້ສຶກວ່າຮັກເຮືອນ ມັນຈະເປັນຄົນໄວເນາະ ສະໄໝແຕ່ກີ້ເນາະ ເຮັດບາດດຽວ 10 ເຍືອງ ແຕ່ດຽວນີ້ຊູຊີຈະເປັນຄົນທີ່ຊອບລົງທີ່ສຸດເນາະ ເຮັດເທື່ອລະເຍືອງ ເທື່ອລະເຍືອງ ແລະ ເປັນຄົນໃຈເຢັນ ຜູ້ໃດຊິເວົ້າ ຜູ້ໃດຊິຮ້າຍ ຜູ້ໃດຊິດ່າ ຜູ້ໃດຊິມີຄວາມສຸກ ຜູ້ໃດ ວາງ ເຂົາເອີ້ນວ່າຢູ່ແບບນີ້ ສະມະຖະ ສະມະຖະເນາະ ໂອເຄ ເທົ່ານີ້ກ່ອນເດີ ດຽວຊິປັ້ນໃຫ້ແມ່ກັບນ້ອງຊາຍກິນກ່ອນເນາະ ຕອນນີ້ນີ້ເນາະ ດຽວຈັ່ງໃດຊູຊີມີອັນໃດດີໆ ແລ້ວຊູຊີຈະອັບເດດ ມີຫຼາຍອັນທີ່ຊູຊີຢາກແບ່ງປັນໃຫ້ແກ່ໝູ່ເພື່ອນ ຫຼືວ່າໃຫ້ແກ່ຫຼາຍໆຄົນທີ່ຕ້ອງການນະ ຢາກຊອກຮູ້ຮັກສາສຸຂະພາບ ແຕ່ບໍ່ຮູ້ຈັກວິທີຈະໄປແບບໃດເນາະ ໂອເຄ ຂໍຂອບໃຈ ສະບາຍດີ ບາຍບາຍ ຂຽວໝົດລະ. Tin trong ký ức tháng ngày còn.